ປາໂທ້ ພີ່ນ້ອງເອີຍ ບັນຍາກາດຢູ່ໃນປ່າ. ປາໂທ້ ນີ້ ປີກນົກ. ອັນນີ້ໂຕຈ້ອນພີ່ນ້ອງເນາະ ອັນນີ້ໂຕຈ້ອນ ອັນນີ້ໂຕນົກ. ຕອນນີ້ກະຫ້າງພາເຂົ້າພານ້ຳເປັນທີ່ຮຽບຮ້ອຍພີ່ນ້ອງເອີຍ. ໂອ້ ດັງໄຟຄວາມຍາກ ຝົນຕົກໝົດຄືນພີ່ນ້ອງເອີຍເນາະ. ມື້ນີ້ກໍຍັງຕົກຕື່ມ ແຕ່ວ່າໃຊ້ຄວາມພະຍາຍາມພີ່ນ້ອງເນາະ ຄືຜ່ານປ່າເລີຍ ມາເປັນຜີທອງເຫຼືອງພີ່ນ້ອງເອີຍ ຜີທອງເຫຼືອງສາມຄົນ. ອັນນີ້ສຸກແລ້ວ. ໂອ້ໂທ້ ສຸກບໍ່ສຸກກໍກິນເລີຍ. ອາຫານການກິນເຮົາມື້ນີ້ພີ່ນ້ອງເອີຍ ໂຕນົກສາມໂຕ ໂຕຈ້ອນໂຕໜຶ່ງ. ອາຫານເປັນເລີດ ອາຫານເປັນເລີດອັນນີ້ ແຊບ. ເປີດພາບມາ ມື້ນີ້ກະມາປ່ຽນບັນຍາກາດພໍ່ແມ່ພີ່ນ້ອງເອີຍເນາະ. ນີ້ ຢູ່ພູຢູ່ດອຍຢູ່ໄຮ່ພີ່ນ້ອງເອີຍ. ໂທ້ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກ ຄືເກົ່າຄືເດີມພີ່ນ້ອງເອີຍ. ໂທ້ ພີ່ນ້ອງເນາະ ວິວບ່ອນນີ້ກໍຄືງາມແຮງພີ່ນ້ອງນີ້. ຢູ່ລຸ່ມພຸ້ນກະເປັນແມ່ນ້ຳໂຂງພີ່ນ້ອງເອີຍ. ນີ້ ທາງນັ້ນກະຈະເປັນຝັ່ງໄທ ແຕ່ວ່າຄູດອຍບໍ່ຮູ້ວ່າເປັນບ້ານແມ່ນຫຍັງພີ່ນ້ອງເນາະ. ຖ້າຄູດອຍຈື່ບໍ່ຜິດກະໜ້າຈະເປັນບ້ານຜາກຸບພີ່ນ້ອງເນາະ ຢູ່ທີ່ອຳເພີຊຽງຂອງ ຈັງຫວັດຊຽງລາຍພີ່ນ້ອງເອີຍເນາະ. ທາງນີ້ກະຈະເປັນຝັ່ງລາວພີ່ນ້ອງເອີຍ. ນີ້ ຢູ່ປ່າຢູ່ພູຢູ່ດອຍນີ້ແຫຼະພີ່ນ້ອງເນາະ. ນີ້ ຕອນນີ້ຄູດອຍກະຢູ່ໄຮ່ພີ່ນ້ອງເນາະ ເປັນທາງຜ່ານທີ່ວ່າຄູດອຍຈະໄປມື້ນີ້ເນາະ. ກະມີ FC ຫຼາຍທ່ານພີ່ນ້ອງເນາະ ບອກວ່າໃຫ້ຄູດອຍນີ້ປ່ຽນສະຕາຍການທຳຄລິບແດ່ພີ່ນ້ອງເອີຍເນາະ. ບອກວ່າໃຫ້ໄປຖ່າຍວິຖີຊີວິດ ແລ້ວກະການທຳມາຫາກິນຂອງຊາວບ້ານ ຂອງບ້ານທີ່ວ່າຄູດອຍຢູ່ພີ່ນ້ອງເອີຍເນາະ. ກະມື້ນີ້ຄູດອຍກະຈະມາຖ່າຍເບິ່ງວິຖີຊີວິດພີ່ນ້ອງເອີຍ ກ່ຽວກັບຄົນບ້ານເຮົານັ້ນແຫຼະພີ່ນ້ອງເນາະ ຄົນບ້ານນອກຄອກນາພີ່ນ້ອງເອີຍເນາະ. ກະໃນຄລິບນີ້ກະບໍ່ຢາກໃຫ້ ກະຄືມີດຣາມາພີ່ນ້ອງເອີຍເນາະ ເພາະວ່າຄລິບນີ້ກະຄືຄູດອຍຈະພາພໍ່ແມ່ພີ່ນ້ອງໄປເບິ່ງການທຳມາຫາກິນ ການລ່າສັດຂອງຄົນບ້ານເຮົາພີ່ນ້ອງເອີຍເນາະ. ນີ້ ບ່ອນຄູດອຍຢູ່ບ່ອນນີ້ກະຄືຢູ່ສູງພີ່ນ້ອງເອີຍນີ້. ໂທ້ ນີ້ ເພິ່ນມາເສຍຫຍ້າໄຮ່ພີ່ນ້ອງນີ້ ເບິ່ງ ໂອ້ໂທ້ ເຂົ້າຄວາມງາມພີ່ນ້ອງນີ້. ໂອ້ໂທ້ ຮວງນີ້ ຮວງເຂົ້ານີ້ຄວາມໃຫຍ່ພີ່ນ້ອງ ເປັນເຂົ້າໄຮ່ນີ້ພີ່ນ້ອງເອີຍເນາະ. ໂອ້ ດຽວກໍຊິໄດ້ກິນແລ້ວພີ່ນ້ອງເອີຍ ແຕ່ວ່າຢູ່ທີ່ບ້ານພໍ່ຕາແມ່ຍາຍຂອງຄູດອຍກໍຄືເຫຼືອງໝົດແລ້ວພີ່ນ້ອງເນາະຕອນນີ້. ແຕ່ວ່າຢູ່ບ້ານເຮົາກໍຄືປູກຊາໜ້ອຍໜຶ່ງພີ່ນ້ອງ ກໍເລີຍກຳລັງທອດ ກຳລັງບໍ່ແກ່ເທື່ອພີ່ນ້ອງເອີຍ. ໂທ້ ນີ້ ເພິ່ນມາເສຍຫຍ້າໄຮ່ ກະຄິດວ່າໜ້າຈະເປັນເສຍເທື່ອສຸດທ້າຍເນາະ. ໂທ້ ໂອ້ໂທ້ ແມ່ນຫຍັງ ເຫັດ ເກັບເຫັດພີ່ນ້ອງເອີຍ ເກັບເຫັດ ເກັບເຫັດ. ໂອ້ ເຫັດຫຍັງ ເບິ່ງ ເຫັດ ໂອ້ ພີ່ນ້ອງເອີຍນີ້ ເຫັດຈະມີຄອນ ຢູ່ຕາມທ່ອນໄມ້ພີ່ນ້ອງເນາະ. ກະໄປໄຮ່ເສຍຫຍ້າໄຮ່ ມີເຫັດມີຫຍັງກະເກັບໄປພີ່ນ້ອງ ເພື່ອທີ່ວ່າຈະເປັນອາຫານຕອນເວັນຕອນແລງພຸ້ນພີ່ນ້ອງເອີຍເນາະ. ນີ້ ມື້ນີ້ຄູດອຍໄປກັບນາຍພານພີ່ນ້ອງ ອາສາທີ່ວ່າຈະໄປແຕ່ງຄົບແຕ່ງກິນໃຫ້ກັບນາຍພານພີ່ນ້ອງເອີຍເນາະ. ນາຍພານຈະພາຄູດອຍໄປລ່າສັດມື້ນີ້ພີ່ນ້ອງເອີຍ. ໂທ້ ນີ້ ໂອ້ໂທ້ ຄວາມງາມພີ່ນ້ອງ ວິວສຸດຍອດອີ່ຫຼີ. ທາງນັ້ນເປັນຝັ່ງໄທພີ່ນ້ອງເນາະ. ຢູ່ແຖວລຸ່ມຕົວນີ້ກະເປັນສວນຢາງພາລາພີ່ນ້ອງ ເພາະວ່າຄົນບ້ານເຮົາສ່ວນຫຼາຍກະຄືຕອນນີ້ກະຄືກຳລັງລິເລີ່ມທີ່ວ່າຈະປູກຢາງ ຫັນອາຊີບກະຄືກຣີດຢາງພາລາເປັນຫຼັກພີ່ນ້ອງເອີຍ ດຽວນີ້ເນາະ. ເພາະວ່າກະຄືເປັນໄຮ່ແບບນີ້ເນາະ ເພິ່ນບໍ່ຢາກທີ່ວ່າຈະເຮັດແລ້ວພີ່ນ້ອງ ເພາະວ່າມັນເປັນການຖາງໄຮ່ແບບເລື່ອນລອຍເນາະ. ກະຕົວນີ້ກະຄືເພິ່ນຖາງ ກະເພິ່ນກະປູກຢາງຄືກັນພີ່ນ້ອງເນາະ. ນີ້ ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ ຕົ້ນຢາງ ກະຫຼັງຈາກເກັບກ່ຽວເຂົ້າແລ້ວກະ ເພິ່ນກະຈະຖາງເປັນສວນຢາງພີ່ນ້ອງເອີຍ. ແຕ່ວ່າມັນຢູ່ໄກທາງຫຼວງພີ່ນ້ອງ ພຸ້ນ ທາງຫຼວງຢູ່ລຸ່ມພຸ້ນເນາະ ຢູ່ຕິດກັບນ້ຳຂອງພຸ້ນແຫຼະ. ປາໂທ້ ພຸ້ນ ຢູ່ເທິງພຸ້ນກະຈະເປັນບ້ານໃຫຍ່ນ້ຳເກິ່ງເກົ່າກັບນ້ຳເກິ່ງໃໝ່ພີ່ນ້ອງເນາະ ເປັນທາງທີ່ວ່າໄປສາມຫຼ່ຽມຄຳ. ໂທ້ ເບິ່ງແມ່ນ້ຳຂອງກໍ ໂອ້ໂທ້ ພີ່ນ້ອງ ຊ່ວງນີ້ມັນຈະຂຸ່ນພີ່ນ້ອງເນາະ ນ້ຳຂອງຈະໃຫຍ່ຊ່ວງນີ້ເນາະ. ແຕ່ວ່າຢູ່ທາງຝັ່ງໄທນີ້ເພິ່ນຈະເຮັດຄືຕານເຈື່ອນພີ່ນ້ອງເອີຍເນາະ ນີ້ ຕາມຝັ່ງແມ່ນ້ຳຂອງ ຕາມລິມນ້ຳແມ່ນ້ຳຂອງນີ້ພີ່ນ້ອງເນາະ ເພິ່ນຈະຕານເຈື່ອນ. ໂທ້ ໂອ້ໂທ້ ເຂົ້າໄປທາງໃນນີ້ບໍ່ເຫັນຄົນເລີຍພີ່ນ້ອງເອີຍເນາະ ເຂົ້າຄວາມສູງພີ່ນ້ອງ. ນີ້ ນີ້ ພຸ້ນ ເກັບເຫັດ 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 ເກັບເຫັດພີ່ນ້ອງເອີຍ. ໂອ້ໂທ້ ໂອ້ ຢູ່ໄຮ່ນີ້ມີຫຼາຍເດ້ພີ່ນ້ອງເນາະ ບໍ່ແມ່ນແຕ່ວ່າປູກເຂົ້າກິນພີ່ນ້ອງເນາະ ກໍຄືມີຜັກ ມີໝາກຖົ່ວພີ່ນ້ອງເອີຍເນາະ. ນີ້ທາງລຸ່ມນີ້ ໂອ້ ກົກໝາກຖົ່ວຄວາມງາມສຸດເລີຍ. ນີ້ ໂອ້ໂທ້ ພາບບັນຍາກາດນີ້ຄື ໂອ້ ໝົດຄຳບັນຍາຍເລີຍພີ່ນ້ອງ ຄວາມທີ່ວ່າອາກາດບໍລິສຸດ. ນີ້ ໂອ້ໂທ້ ຕົວນີ້ເປັນຍອດໝາກໜ່ຳພີ່ນ້ອງເອີຍ. ປາໂທ້ ນີ້ ຕົວນີ້ເປັນຍອດໝາກບວບ. ໂທ້ ສຸດຍອດອີ່ຫຼີພີ່ນ້ອງເອີຍ. ໂອ້ ສາລີ ໂອ້ໂທ້ ໜູກິນພີ່ນ້ອງເນາະນີ້ ໜູກິນໝົດສາລີນີ້. ໂອ້ໂທ້ ໜູຮຽນໝົດເລີຍສາລີ. ໂທ້ ນີ້ ຕົວນີ້ກໍອາດຈະເປັນທາງທີ່ວ່າເຮົາຈະໄປໂລະປາມື້ນີ້ພີ່ນ້ອງເອີຍ. ເຂົ້າແລ້ວ ໃນປູໃນປາພີ່ນ້ອງເອີຍ. ໂທ້ ດຽວນາຍພານ ໂອ້ ນີ້ ບ່ອນນີ້ເພິ່ນລ້ຽງເຈົ້າທີ່ເຈົ້າດິນເນາະພີ່ນ້ອງເນາະ ເຈົ້າດິນເຈົ້າທີ່ ເພື່ອໃຫ້ປົກປັກຮັກສາພີ່ນ້ອງເອີຍ. ປາໂທ້ ປາ ສຸດຍອດພີ່ນ້ອງເນາະ ຝົນຕົກມື້ຄືນພີ່ນ້ອງ. ປາໂທ້ ນີ້ ນາຍພານໄປທາງໜ້າແລ້ວພີ່ນ້ອງເນາະ ເບົາແຮງບໍ່ໄດ້. ປາໂທ້ ພີ່ນ້ອງເອີຍ ບັນຍາກາດຢູ່ໃນປ່າເນາະ ຫາກົບຫາກິນຢູ່ໃນປ່າ ມາເປັນລູກນ້ອງເພິ່ນພີ່ນ້ອງເອີຍເນາະ ມື້ນີ້ນີ້. ໂທ້ ໂທ້ ນີ້ ຄວັນໄຟກຶບພີ່ນ້ອງ ກຳລັງແຕ່ງກິນ ກິນເຂົ້າຕອນສວຍ. ເບິ່ງຟ້າມືດຄຶ້ມພີ່ນ້ອງເນາະ ບໍ່ຮູ້ວ່າຝົນຊິຕົກຫຼືບໍ່. ໂທ້ ນີ້ກໍຄືປຽກພີ່ນ້ອງເນາະ ປາມັນປຽກ ແລ້ວກໍດັງໄຟຍາກໆ ພີ່ນ້ອງເນາະ. ນີ້ ພານສົມ ນີ້ ປີ້ງນົກ. ອັນນີ້ໂຕຈອນພີ່ນ້ອງເນາະ ອັນນີ້ໂຕຈອນ ອັນນີ້ໂຕນົກ. ໂອ້ຍ ນ້ຳໄຫຼ ນ້ຳໄຫຼໄຟສະຫວ່າງ ນີ້. ໂອ້ໂທ້ ພີ່ນ້ອງ ປາກໍເປັນປາທີ່ວ່າໃຫຍ່ເຕີບພີ່ນ້ອງເນາະ. ນີ້ ບັນຍາກາດໃນປ່າພີ່ນ້ອງເອີຍ ມານຳກັນຢູ່ສາມຄົນພີ່ນ້ອງເອີຍ ລ່ານົກລ່າຮອກແຫຼະພີ່ນ້ອງເອີຍເນາະ. ໂອ້ ໂອ້ໂຫ ໂທ້ ທຳມາຫາກິນຕາມທຳມະຊາດບ້ານເຮົາ. ຖາກຫຼາຍໆ ພີ່ນ້ອງເນາະນີ້. ໂອ້ໂທ້ ສຸດເລີຍນີ້ ເລືອດເຕັມພີ່ນ້ອງເນາະນີ້ ຖາກ. ໂອ້ໂທ້ ໂອ້ໂທ້ ປາ ໄຟກໍ ໂອ້ໂທ້ ເຕັມແຕ່ຄົນຢາກເຂົ້າ. ໂອ້ ນີ້ພີ່ນ້ອງເອີຍ ອັນນີ້ກໍເປັນລູກກະລອກ ໂຕກະລອກ ນາຍພານຊົມໄດ້ ອັນນີ້ເພິ່ນພາໄປເນາະ ເວົ້ານຳໃນບ້ານ ໂຕກະລອກພີ່ນ້ອງເນາະ ສ່ວນອັນນີ້ເປັນໂຕນົກ ໂຕນົກຕະລຸກຕະລຸກພີ່ນ້ອງເອີຍ ນົກຂຽວຫົວແດງ ທີ່ເຫຼືອກໍຄືປີ້ງກິນຕອນສວຍພີ່ນ້ອງເນາະ ກິນບັນຍາກາດຢູ່ໃນປ່າ ປາໂທ້ ນີ້ ຕອນນີ້ກະຫ້າງພາເຂົ້າພານ້ຳເປັນທີ່ຮຽບຮ້ອຍພີ່ນ້ອງເອີຍ ໂອ້ ດັງໄຟຄວາມຍາກ ຝົນຕົກໝົດຄືນພີ່ນ້ອງເອີຍເນາະ ມື້ນີ້ກໍຍັງຕົກຕື່ມ ແຕ່ວ່າໃຊ້ຄວາມພະຍາຍາມພີ່ນ້ອງເນາະ ຄືຜ່ານປ່າເລີຍ ມາເປັນຜີທອງເຫຼືອງພີ່ນ້ອງເອີຍ ຜີທອງເຫຼືອງສາມຄົນ ນີ້ສຸກແລ້ວ ໂອ້ໂທ້ ສຸກບໍ່ສຸກກໍກິນເລີຍ ໃນອາຫານການກິນເຮົາມື້ນີ້ພີ່ນ້ອງເອີຍ ໂຕນົກສາມໂຕ ໂຕຈອນໂຕໜຶ່ງ ຈ້ຳເຂົ້າຈ້ຳນ້ຳ ໃຫ້ໝານໆ ໃຫ້ຜ່ານໆ ເອົາ ລົງມືບັດນີ້ ໃສ່ເລີຍ ຜ່ານຊົມ ອັນນີ້ແຈ່ວພີ່ນ້ອງເນາະ ນ້ອງພິງຕຳໃຫ້ ກິນຢູ່ປ່າ ອາຫານເປັນເລີດ ອາຫານເປັນເລີດລະນີ້ ໂອ້ໂທ້ ຄືຈະແຊບ ກືນນ້ຳລາຍແລ້ວ ໂທ້ ພໍ່ນາ ໂອເຄພີ່ນ້ອງເອີຍເນາະ ດຽວຄູດອຍຈະໄດ້ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ ນີ້ ບໍ່ມີຂາຕັ້ງກ້ອງເນາະ ແຊບ ກອບກ້ອຍນະ ນ້ຳມັນກ້ອນ ງານເລີຍ ມັນເປັນອະໄລ ໜ້ອຍປານວ່າ ໂອ້ ກໍນ້ຳ ລຸງຢູ່ລະໄຕແຍະເອົາໜ້າ ໂດດອອກ ບໍ່ອອກຢູ່ ປັດຢ່າງ ມັນຕັດກັບເບຍດນະ ແຕ່ ມັນລຸກຂ້າງເລີຍ ຂ້າງເລີຍ ວ່າ ອາຊີບປານໜ້ອຍເປັນໜ້ອຍ ຄອບບູດ ເຮົາຊິຕ້ອງແວ່ໄດ້ໄປກິນໃນທົ່ງຊອກມາ ເປັນທົ່ງ 50 ມີທົ່ງເປັນຫຍັງ ໂອ້ ອັນເມືອງລວຍປັງ ລວຍເຮົາບໍ່ເສຍໄປ ເປັນກາງປຸ້ຍຕະປັກກະລຸກ ນີ້ຕື່ດູ ລຸນບິກ ລຸນບິກແລ້ວ ມັນແມ່ນໄດ້ແຕ່ບໍ່ແຊບ ລຸກເລີຍລຸກ ແມ່ເຕັງກໍສົ່ງກໍແມ່ໝົດກໍ ໄປເກັບລົງ ແຊບ ອະລ່ອຍມາກ ຢູ່ມາໂຮງ ມັນຄືບົວ ລຸກນ້ຳ ໂອ້ ມັນຄືບົວ ມັນເປັນບົວນະ ໂອ້ ນີ້ຕົວະຜົມກໍມາ ມາ ມາແລ້ວ ບໍ່ປິດ ມາຄືຫຍັງ ມາແລ້ວ ມາແລ້ວ ຄວາມເຕັມ ນີ້ວ່າໝົດຄົບເລີຍ ກໍໄປກິນແລ້ວ ອີກຝ່າຍໜຶ່ງ ກິນແລ້ວບໍ່ ມີຄົນນະ ເຈົ້າໄປເບິ່ງເມືອງເລີຍນະ ບໍ່ໄດ້ຢູ່ ດູຈະນີ້ ດູແພງ. ສຳລັບຄລິບນີ້ກະຈະປະມານນີ້ກ່ອນເນາະ ກະພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດການທຳມາຫາກິນຂອງຄົນບ້ານເຮົາພີ່ນ້ອງເອີຍເນາະ ກະເປັນການຫາຢູ່ຫາກິນຢູ່ຕາມປ່າທຳມະຊາດຢູ່ບ້ານເຮົານັ້ນແຫຼະພີ່ນ້ອງເອີຍເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ ສະບາຍດີ.